ດເລືອກຕັ້ງທີ 5 ແຂວງບໍ່ແກ້ວ ມີຈຳນວນຜູ້ສະໝັກ 10 ທ່ານ, ເລືອກເອົາເຈັດທ່ານ. ໜຶ່ງ ທ່ານ ພົນຈັດຕະວາ ແປ້ນຄຳ ບຸດຈັນແພງ ກຳມະການສູນກາງພັກ ເລຂາຄະນະພັກແຂວງບໍ່ແກ້ວ. ສອງ ທ່ານ ນາງ ທຸມມະລີ ວົງພະຈັນ ກຳມະການສູນກາງພັກ ປະທານຄະນະກຳມາທິການຍຸຕິທຳສະພາແຫ່ງຊາດ ປະທານຄະນະສະມາຊິກສະພາແຫ່ງຊາດເພດຍິງ ສະມາຊິກສະພາແຫ່ງຊາດຊຸດທີ 9. ສາມ ທ່ານ ດາລິວັນ ພູສະຫວັນ ກຳມະການປະຈຳພັກແຂວງ. ສີ່ ທ່ານ ພົນຈັດຕະວາ ຄຳແຝງ ວັນດີໄຊ ກຳມະການຄະນະພັກກະຊວງ ຫົວໜ້າກົມຄົ້ນຄວ້າວິທະຍາສາດ ແລະ ປະຫວັດສາດ ກະຊວງປ້ອງກັນຄວາມສະຫງົບ. ຫ້າ ທ່ານ ນາງ ບົວຄົມ ຂານສຸວົງ ຄະນະປະຈຳສະພາປະຊາຊົນແຂວງ ປະທານກຳມາທິການເສດຖະກິດ ແຜນການ ແລະ ການເງິນ ສະພາປະຊາຊົນແຂວງ ສະມາຊິກສະພາແຫ່ງຊາດຊຸດທີ 9. ຫົກ ທ່ານ ນາງ ສີອຳໄພ ໂສລະຖີ ກຳມະການພັກແຂວງ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ. ເຈັດ ທ່ານ ສຸລິເດດ ບັນນາກອນ ກຳມະການພັກແຂວງ ຫົວໜ້າພະແນກຍຸຕິທຳແຂວງ. ແປດ ທ່ານ ແກ້ວລາ ນໍລະສິງ ປະທານສະຫະພັນກຳມະບານແຂວງ. ເກົ້າ ທ່ານ ພັນເອກ ຄຳແດງ ວັນນະສິດ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງ. 10 ທ່ານ ສົມສະຫວັນ ອິນດາວົງ ຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ.